ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ຕຳຫຼວດຄົບຮອບ 50 ປີ 23 ເມສາ 1976 ຫາ 23 ເມສາ 2026 ຂຶ້ນໃນວັນທີ 23 ເມສາ 2026 ໂດຍມີສະຫາຍພົນຕີ ກອງສະຫວັດ ບຸນລ້ຽງ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ຕຳຫຼວດ, ມີຄະນະພັກ, ຄະນະກົມ, ອະດີດການນຳກົມໃຫຍ່ຕຳຫຼວດ, ພະນັກງານປະຕິວັດອາວຸໂສບຳນານ, ຕາງໜ້າຄອບຄົວນາຍ ແລະ ພົນຕຳຫຼວດທີ່ເສຍສະຫຼະຊີວິດໃນການປະຕິບັດໜ້າທີ່ເຂົ້າຮ່ວມ. ໃນພິທີ ສະຫາຍພົນຕີ ກອງສະຫວັດ ບຸນລ້ຽງ ໄດ້ຫວນຄືນມູນເຊື້ອວ່າ ການກຳເນີດຂອງກົມໃຫຍ່ຕຳຫຼວດແມ່ນມີຄວາມໝາຍສຳຄັນທາງດ້ານການເມືອງຂອງກະຊວງປ້ອງກັນຄວາມສະຫງົບ, ນັບແຕ່ມື້ສ້າງຕັ້ງກົມໃຫຍ່ຕຳຫຼວດໄດ້ເຊື່ອມຊຶມ ແລະ ປະຕິບັດສາມໜ້າທີ່ ສີ່ການພົວພັນໄດ້ເປັນຢ່າງດີມາຕະຫຼອດ, ທັງເຄື່ອນໄຫວປ້ອງກັນ, ຝຶກແອບຮ່ຳຮຽນ, ປັບປຸງກຳລັງ, ທັງຂົນຂວາຍ, ກໍ່ສ້າງຮາກຖານ, ເຊິ່ງໄດ້ຮັບຄວາມຮັກແພງ, ອຸ້ມຊູ, ຊ່ວຍເຫຼືອຈາກປະຊາຊົນຕະຫຼອດມາ. ເຖິງວ່າໃນເບື້ອງຕົ້ນກຳລັງເຮົາຍັງອ່ອນນ້ອຍ, ລະດັບເຕັກນິກວິທະຍາສາດບໍ່ທັນສູງ, ແຕ່ຍ້ອນຄວາມຮຽກຮ້ອງຕ້ອງການຂອງກຳລັງວິຊາສະເພາະກົມໃຫຍ່ຕຳຫຼວດ ໄດ້ເດັດດ່ຽວເສີມຂະຫຍາຍນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ ແລະ ພື້ນແຜ່ນດິນອັນອຸດົມຮັ່ງມີຂອງຕົນ, ບໍ່ຍອມເປັນຂ້ອຍຂ້າໃຫ້ແກ່ຊາດອື່ນ, ໄດ້ພ້ອມກັບເຫຼົ່າຮົບວິຊາສະເພາະອື່ນ, ປະຊາຊົນບັນດາເຜົ່າຕໍ່ສູ້ຕ້ານອາຊະຍາກຳປະເພດຕ່າງໆ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຜ່ານການປະຕິບັດໜ້າທີ່ການເມືອງກົມໃຫຍ່ຕຳຫຼວດຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ທີ່ຕິດພັນກັບແຜນງານ, ໂຄງການ ແລະ ວຽກງານຈຸດສຸມດ້ານອື່ນໆ, ກະຊວງປ້ອງກັນຄວາມສະຫງົບໄດ້ຕີລາຄາສູງຕໍ່ຜົນສຳເລັດຫຼາຍດ້ານທີ່ພວກເຮົາຍາດມາໄດ້, ເຖິງແມ່ນວ່າໄລຍະຜ່ານມາສະພາບພາກພື້ນ, ສາກົນ ແລະ ສະພາບພາຍໃນປະເທດ ກໍຄືໃນກົມໃຫຍ່ຕຳຫຼວດໄດ້ປະເຊີນກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍຢ່າງກໍຕາມ, ແຕ່ພວກເຮົາກໍຍັງມີຄວາມພະຍາຍາມຢ່າງຕັ້ງໜ້າ, ມີຄວາມສູ້ຊົນບຸກບືນ, ມີຄວາມຮັບຜິດຊອບສູງໃນການນຳພາຊີ້ນຳ, ປະກອບສ່ວນເຂົ້າໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ຕະຫຼອດໄລຍະ 50 ປີຜ່ານມາ, ພວກເຮົາໄດ້ເຮັດລ່ອນໜ້າທີ່ອັນໃຫຍ່ຫຼວງທີ່ພັກ ແລະ ປະຊາຊົນ, ກະຊວງປ້ອງກັນຄວາມສະຫງົບມອບໝາຍໃຫ້, ແມ່ນໄລຍະທາງທີ່ສະຫວ່າງໄສວ ແລະ ມີກຽດສະຫງ່າ, ເຊິ່ງເປັນພື້ນຖານອັນໜັກແໜ້ນໃຫ້ການກ້າວຂຶ້ນປັບປຸງກົມໃຫຍ່ຕຳຫຼວດ ໃຫ້ມີແບບແຜນກ້າວໄປສູ່ຄວາມທັນສະໄໝເທື່ອລະກ້າວ.